ສະຖາບັນຄົ້ນຄວ້າວິທະຍາສາດການສຶກສາ ຮ່ວມກັບກົມຂໍ້ມູນຂ່າວສານ ແລະ ຝຶກອົບຮົມໂຄສະນາ ອົບຮົມສູນກາງພັກ ຈັດກອງປະຊຸມພົບປະແລກປ່ຽນບົດຮຽນດ້ານວຽກງານວິຊາການ. ກອງປະຊຸມພົບປະແລກປ່ຽນກັບກົມຂໍ້ມູນຂ່າວສານ ແລະ ຝຶກອົບຮົມໂຄສະນາອົບຮົມສູນກາງພັກ ກ່ຽວກັບວຽກງານດັ່ງກ່າວ ໄດ້ຈັດຂຶ້ນທີ່ຫ້ອງປະຊຸມສະຖາບັນຄົ້ນຄວ້າວິທະຍາສາດການສຶກສາ ໂດຍການເຂົ້າຮ່ວມຂອງທ່ານ ອຸທິດ ທິບມະນີ ຜູ້ຊີ້ນຳລວມສະຖາບັນຄົ້ນຄວ້າວິທະຍາສາດການສຶກສາ, ຮອງຜູ້ອຳນວຍການສະຖາບັນຄົ້ນຄວ້າວິທະຍາສາດການສຶກສາ ພ້ອມດ້ວຍຄະນະ ແລະ ທ່ານ ວັນຕຸລາ ລັກນຸດ ຫົວໜ້າກົມຂໍ້ມູນຂ່າວສານ ແລະ ຝຶກອົບຮົມຄະນະໂຄສະນາອົບຮົມສູນກາງພັກ, ມີປະລິນຍາເອກ ບົງເພັດ ອຸດົມລິດ ຮອງຜູ້ອຳນວຍການສະຖາບັນຄົ້ນຄວ້າວິທະຍາສາດການສຶກສາ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງທັງສອງຝ່າຍເຂົ້າຮ່ວມ. ໃນໂອກາດນີ້, ທ່ານ ອຸທິດ ທິບມະນີ ໄດ້ກ່າວວ່າ ການພົບປະແລກປ່ຽນບົດຮຽນໃນຄັ້ງນີ້ ແມ່ນເປັນການຜູກແໜ້ນຄວາມສາມັກຄີກັນພາຍໃນໃຫ້ແໜ້ນແຟ້ນ, ພາຍນອກໃຫ້ກວ້າງຂວາງ. ນອກນັ້ນ, ຍັງເປັນການແລກປ່ຽນບົດຮຽນເຊິ່ງກັນແລະກັນ ເພື່ອໄປນຳໃຊ້ເຂົ້າໃນການປະຕິບັດໜ້າທີ່ວຽກງານຕົວຈິງໃຫ້ມີປະສິດທິພາບ. ໃນກອງປະຊຸມ, ຜູ້ເຂົ້າຮ່ວມໄດ້ຮັບຟັງການນຳສະເໜີສະພາບລວມ, ທີ່ຕັ້ງ ແລະ ພາລະບົດບາດຂອງສະຖາບັນຄົ້ນຄວ້າວິທະຍາສາດການສຶກສາ, ວຽກງານການສ້າງຫຼັກສູດສຶກສາ ເປັນຕົ້ນ ການພັດທະນາຫຼັກສູດສຶກສາ, ສ້າງຕົ້ນສະບັບປຶ້ມແບບຮຽນ ແລະ ປຶ້ມຄູ່ມືຄູ, ການຝຶກອົບຮົມຄູ, ການທົດລອງການນຳໃຊ້, ການປະເມີນຜົນການສຶກສາ, ວຽກງານຍົກລະດັບບຳລຸງກໍ່ສ້າງພະນັກງານໃນການຈັດຝຶກອົບຮົມ ແລະ ການພົວພັນປະສານງານ, ການບໍລິການ ແລະ ການບໍລິຫານວຽກງານການຝຶກອົບຮົມ, ການນຳໃຊ້ເຕັກໂນໂລຊີເຂົ້າໃນການຮຽນການສອນ, ວຽກງານໂຄສະນາ, ຂ່າວສານການສຶກສາ ແລະ ວຽກງານອື່ນໆຕື່ມອີກ. ກອງປະຊຸມດັ່ງກ່າວໄດ້ຈັດຂຶ້ນເພື່ອຮ່ວມກັນແລກປ່ຽນບົດຮຽນໃນການສ້າງຫຼັກສູດໄລຍະສັ້ນ ແລະ ໄລຍະຍາວ, ການຍົກລະດັບບຳລຸງກໍ່ສ້າງພະນັກງານໃນການຈັດຝຶກອົບຮົມທັງພາຍໃນ ແລະ ຕ່າງປະເທດ, ການພົວພັນປະສານງານ, ການບໍລິການ ແລະ ການບໍລິຫານວຽກງານຝຶກອົບຮົມ, ການນຳໃຊ້ເຕັກໂນໂລຊີເຂົ້າໃນການຮຽນການສອນ. ໃນກອງປະຊຸມຍັງໄດ້ສົນທະນາ ແລະ ແລກປ່ຽນຄຳຄິດຄຳເຫັນແຕ່ລະຫົວຂໍ້ທີ່ໄດ້ສະເໜີໄປແລ້ວນັ້ນ ເປັນຕົ້ນແມ່ນ ການບຳລຸງກໍ່ສ້າງຄູຝຶກໃນຂັ້ນສະຖາບັນ, ຂັ້ນຕອນການສ້າງຫຼັກສູດການຮຽນການສອນ, ງົບປະມານ ແລະ ການປະສານງານກັບພາກສ່ວນທີ່ກ່ຽວຂ້ອງໃນການສ້າງຫຼັກສູດ ແລະ ວຽກງານອື່ນໆ, ພ້ອມກັນຖອດຖອນບົດຮຽນ ແລະ ມີຄຳເຫັນຕໍ່ທິດທາງແຜນການໃນຕໍ່ໜ້າ ເພື່ອນຳໄປຈັດຕັ້ງປະຕິບັດໃຫ້ນັບມື້ນັບດີຍິ່ງຂຶ້ນ.